ະບາຍດີ. ຂໍຕ້ອນຮັບເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບມື້ນີ້ ອາກາດແມ່ນຍັງເຢັນຫາໜາວເຢັນ ເພາະມີໝອກບາງປົກຄຸມຢູ່ໃນແຕ່ລະພາກ ແລະ ອາກາດຍັງໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສະນັ້ນ ເຮົາມາເບິ່ງແຜນທີ່ອາກາດມື້ນີ້ນຳກັນເລີຍ. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງເຢັນຫາໜາວເຢັນ ເພາະມີໝອກບາງປົກຄຸມຢູ່ໃນແຕ່ລະພາກ ແລະ ອາກາດຍັງໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ເພາະມີໝອກໜາປົກຄຸມຢູ່ທົ່ວໄປ. ພະຍາກອນອາກາດແຕ່ເວລາ 19 ໂມງແລງຂອງມື້ນີ້ ເຖິງເວລາ 19 ໂມງແລງຂອງມື້ອື່ນ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນຫຼາຍ ເພາະມີໝອກໜາປົກຄຸມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 9 ຫາ 25 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນຫາໜາວເຢັນຫຼາຍ ເພາະມີໝອກໜາປົກຄຸມຢູ່ທົ່ວໄປ ແລະ ມີໝອກໜາປົກຄຸມຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 9 ຫາ 31 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນ ເພາະມີໝອກບາງປົກຫຸ້ມ ແລະ ມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 18 ຫາ 32 ອົງສາ. ພາກກາງ ອາກາດເຢັນຫາໜາວເຢັນ ເພາະມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 14 ຫາ 33 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນຫຼາຍ ເພາະມີໝອກໜາປົກຫຸ້ມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 6 ຫາ 25 ອົງສາ. ພາກໃຕ້ ອາກາດເຢັນຫາໜາວເຢັນ ເພາະມີໝອກບາງປົກຫຸ້ມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 16 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນຫຼາຍ ເພາະມີໝອກໜາປົກຫຸ້ມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 8 ຫາ 27 ອົງສາ. ຂ່າວອຸຕຸກະເສດປະຈຳອາທິດ ສຳລັບການຄາດຄະເນລະດູການພືດ ເດືອນມັງກອນ ຫາເດືອນມີນາ 2023. ສຳລັບອຸນຫະພູມ ແຂວງຜົ້ງສາລີ, ຫົວພັນ, ໄຊຍະບູລີ, ບໍ່ແກ້ວ, ຫຼວງນ້ຳທາ ແລະ ຫຼວງພະບາງ ແມ່ນມີທ່າອ່ຽງອຸນຫະພູມສູງກວ່າເກນປົກກະຕິ, ສ່ວນແຂວງອື່ນໆແມ່ນຢູ່ໃນເກນປົກກະຕິ. ສະພາບນ້ຳຝົນ ແຂວງສາລະວັນ, ເຊກອງ ແລະ ອັດຕະປື ແມ່ນມີທ່າອ່ຽງນ້ຳຝົນຫຼາຍກວ່າເກນປົກກະຕິ, ສ່ວນແຂວງອື່ນໆມີທ່າອ່ຽງນ້ຳຝົນຢູ່ໃນເກນປົກກະຕິ. ຄວາມສ່ຽງອຸຕຸກະເສດສຳລັບເດືອນມັງກອນ 2023, ພະຍາດພືດ ແຂວງອັດຕະປື ແມ່ນມີຄວາມສ່ຽງລະດັບກາງ, ສ່ວນແຂວງອື່ນໆແມ່ນບໍ່ມີຄວາມສ່ຽງ. ແມງໄມ້ ແຂວງເຊກອງ ແມ່ນມີຄວາມສ່ຽງລະດັບປານກາງ, ສ່ວນແຂວງອື່ນໆແມ່ນບໍ່ມີຄວາມສ່ຽງ. ອາກາດຮ້ອນອ້າວ ແຂວງອັດຕະປື ແມ່ນມີຄວາມສ່ຽງລະດັບປານກາງ, ສ່ວນແຂວງອື່ນໆແມ່ນບໍ່ມີຄວາມສ່ຽງ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາປີ ແລະ ພືດຜັກ ວັນທີ 16 ຫາວັນທີ 22 ມັງກອນ 2023. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດໜາວເຢັນທີ່ມີຄວາມສ່ຽງສູງ ເຂດເມືອງປະທຸມພອນ ແຂວງຈຳປາສັກ. ດັ່ງນັ້ນ, ຊາວກະສິກອນຄວນເອົາໃຈໃສ່ຕິດຕາມຄວາມສ່ຽງອາກາດໜາວເຢັນທີ່ມີຄວາມສ່ຽງສູງ. ໃນອາທິດນີ້ແມ່ນບໍ່ມີຄຳແນະນຳສຳລັບຊາວກະສິກອນ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານຂ່າວພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ ໂດຍຜ່ານເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຄວາມສຸກໂຊກດີຈົ່ງເກີດມີແກ່ທ່ານຜູ້ຊົມທຸກທ່ານ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.